ສະບາຍດີ ມື້ນີ້ມົນກໍຊິມາເຮັດຜັດກະເພົາ ຜັດກະເພົາໝູ ໝູອັນຊອຍໄວ້ແລ້ວ ໝັກອັນນ້ຳມັນຫອຍໄວ້ແລ້ວ ອັນນີ້ເຮົາຊິມາອັນຊອຍເຫັດ ຊອຍເຫັດ ອັນຜັດໃສ່ເຫັດ ມົນມັກກິນເຫັດເນາະ. ປາດເຫັດລົງໃສ່ນ້ຳກ່ອນ ຜັດກະເພົາໃສ່ເຫັດເຍີະໆ ໃສ່ເຫັດຫຼາຍໆເລີຍ ເຫັດເຂັມໃຫຍ່ ມັກກິນ ໃສ່ສອງຫໍ່ພຸ້ນເລີຍເດ້. ປາດອັນແຊ່ນ້ຳໄວ້ກ່ອນ ປາດຫັ້ນຢູ່ພີ້ບໍ່ໃຫ້ເບິ່ງ ບໍ່ເອົາກ້ອງມາໃຫ້ເບິ່ງ ໃຫ້ເບິ່ງແຕ່ຕອນອັນລົງນ້ຳພຸ້ນໂລດເນາະ. ຕົກກະລ່າງ ຕົກກະລ່າງເບິດພີ່ນ້ອງເອີຍ. ແຊ່ນ້ຳໄວ້ ນ້ຳ ຊອຍໝາກຖົ່ວໃສ່ນຳ ຊອຍໃສ່ຈັ່ງຊີ້ໂລດເນາະ. ຊອຍຍາກພຸ້ນ ມາຊອຍໃສ່ຂຽງພີ້ດອກ ຈັ່ງຄ່ອຍເອົາໄປ. ມັນຊິກິ້ງໜີ. ໂອ້ຍ ລືມໄປເກັບໃບກະເພົາກ່ອນ ລືມໄປເກັບ ຕຽມໃບກະເພົາກ່ອນ ໃບກະເພົາຍັງຢູ່ສວນພຸ້ນ. ຫັ້ນຖົ່ວບານເອື້ອມໄວ້ນີ້ແຫຼະ. ນ້ຳບໍ່ຖ້ວມ ນ້ຳມາຕື່ມກ່ອນ. ແຊ່ນ້ຳໄວ້ນີ້ກ່ອນເນາະ. ຢຸດສະຕັອບໄວ້ໄປເກັບອັນໃບກະເພົາກ່ອນ. ມາແລ້ວ ໃບກະເພົາເຮົາກະເກັບມາແລ້ວ. ຕົກແລ້ວເນາະ ທຸບກະທຽມກ່ອນ. ຕຽມຜັດກັນເລີຍ. ເອົາອັນນີ້ອອກ ເອົາໝໍ້ມາບາດນີ້. ໝໍ້ອັນ ສາເຫດທີ່ເປັນດຳໆນີ້ບໍ່ແມ່ນຫຍັງໃດ ເອົາມາເປີດໄຟໄວ້ແລ້ວ ມົວແຕ່ຈິ້ມໂທລະສັບ ແລ້ວມັນໄໝ້ ລືມເອົານ້ຳມັນໃສ່ພ້ອມ ກໍເລີຍເປັນສີແບບນີ້. ເອົານ້ຳອອກກ່ອນ. ໄຟຈົນໄໝ້ໝໍ້ ຜູ້ໃດກັບ ຢູ່ກັບໂທລະສັບນີ້ບໍ່ແມ່ນຂອງງ່າຍເດ້. ມັນກໍເລີຍດຳແບບນີ້ເລີຍ. ໃສ່ນ້ຳມັນໜ້ອຍໆ ບໍ່ມັກນ້ຳມັນຫຼາຍ. ບໍ່ແມ່ນເຮັດສອນເດ້ ເຮັດໃຫ້ເບິ່ງຊື່ໆ ພໍມີງານສົ່ງທີ່ຢູ່ຊື່ໆເດ້. ເຮັດຕາມສະໄຕຂອງມົນເອງ. ເຮັດຕາມແບບສະໄຕ ບໍ່ຄືໃຜ ມີຫຍັງກະໃສ່ໄປ ອັນໃດບໍ່ມີກະບໍ່ໃສ່. ກະທຽມຫອມໆ ແລ້ວເຮົາກະເອົາໝູລົງໂລດແຫຼະ ບັກເຜັດບໍ່ເອົາລົງເດ້ ມັນຊິຈາມ. ບັກເຜັດຖ້າເອົາລົງພ້ອມເຫັດພຸ້ນເດ້. ຜັດກະເພົາສູດຂ້ອຍບໍ່ຄືໝູ່ເດ້. ໄຟມັນຊິແຮງເນາະ ປິດໄຟກ່ອນ ມັນຊິດັນໝໍ້. ເຮົາກະປຸງໂລດແຫຼະບາດນີ້. ນ້ຳມັນຫອຍອັນໃສ່ໝາກແລ້ວຍັງໃສ່ອັນນີ້ອີກເດ້. ເກືອລົງໄປ ມັນຈັ່ງຄ່ອຍປະຢັດ ປະຢັດນ້ຳປາ ນ້ຳປາມັນແພງ. ຜົງນົວລົງໄປ. ເຮົາຄົນໄດ້ແລ້ວກະເລັ່ງໄຟອີກບາດນີ້. ນີ້ກະນ້ຳຫຼາຍໂພດພຸ້ນ ນ້ຳມັນຢູ່ນຳເຫັດ ເຫັດມັນອົມນ້ຳ. ລືມໃສ່ນ້ຳຕານ ເອົານ້ຳຕານໃສ່ກ່ອນ. ຕອນປຸງບໍ່ໄດ້ໃສ່ ຕອນປຸງລອບແລກບໍ່ໄດ້ໃສ່. ນ້ຳປາສັກໜ່ອຍຊິ ບໍ່ມີອັນແຄຣອດໃສ່ເນາະ ກໍເລີຍບໍ່ມີສີແດງ ໃສ່ເທົ່າທີ່ມີ ຜັດກະເພົາສະແຫວງເຄື່ອງ ນ້ຳຢູ່ນຳເຫັດ ນ້ຳຫຼາຍໂພດ. ເຫັດສຸກແລ້ວ ບາດນີ້ເຮົາກະ ແຕ່ວ່າເຮົາກະຢາກໃຫ້ອັນນ້ຳມັນແຫ້ງແດ່ຈັກໜ່ອຍເນາະ ເພາະວ່ານ້ຳມັນຢູ່ນຳເຫັດ ນ້ຳຫຼາຍ. ຜັດກະເພົາລົງໄປບາດນີ້. ມັນຈະບໍ່ເຜັດເນາະ ເພາະວ່າມົນບໍ່ກິນເຜັດ. ເກືອບວ່າເປັນຜັດກະເພົາໄຮ້ພິກພຸ້ນແລ້ວ ແຕ່ວ່າໃສ່ຢູ່ ຫາກວ່າໃສ່ໜ້ອຍໆ ບໍ່ໃສ່ຫຼາຍ. ແລ້ວກໍຕອນອັນກ່ຽວກະທຽມກໍບໍ່ເອົາໃສ່ພ້ອມອີກເດ້ ມາໃສ່ພ້ອມເຫັດພີ້ເດ້ ບັກເຜັດນະ. ໂອເຄຫຼືຍັງເນາະ ຊີມເບິ່ງກ່ອນ. ເຮັດກັບເຂົ້າບໍ່ເຄີຍໝັ້ນໃຈໃນສີມືເຈົ້າຂອງດອກ. ຊີມສາມລອບຍັງບໍ່ແລ້ວ. ໂອເຄແລ້ວ. ຄລິບນີ້ກໍໄວ້ສ່ຳນີ້ກ່ອນເດີ. ຂອບຄຸນສຳລັບທ່ານຜູ້ຊົມເດີ ທີ່ເຂົ້າມາຕິດຕາມຮັບຊົມ. ບໍ່ມີສາລະຫຍັງດອກ ເຮັດຜັດກະເພົາໃຫ້ເບິ່ງຊື່ໆ. ຜັດກະເພົາກະສູດຂອງມົນເອງເດ້ ບໍ່ແມ່ນອັນສູດຕາຍຕົວ ບໍ່ແມ່ນສອນອີກເດ້. ສູດຂອງມົນເອງ ເຮັດຕາມເທົ່າທີ່ມີ. ປິດໄຟກ່ອນ ພໍແລ້ວ ຖົ່ວຈົນອັນສຸກແລ້ວ ເພາະວ່າມົນກະມັກກິນຖົ່ວໃຫ້ມັນສຸກເນາະ ມັນຈະລະຄາຍຄໍ ຖ້າມັນບໍ່ສຸກ ໝາກຖົ່ວຫັ້ນ. ກໍແລ້ວແຕ່ຄົນເນາະ ແລ້ວແຕ່ຄົນມັກ. ຄລິບນີ້ເອົາໄວ້ສ່ຳນີ້ກ່ອນ. ຂອບຄຸນສຳລັບທ່ານຜູ້ຊົມ. ຝາກກົດໄລ ກົດແຊ ກົດຊັບສະໄຄຣບ໌ຫົວສິງໄຄໃຫ້ແດ່ເດີ. ຄລິບໜ້າພໍ້ກັນໃໝ່. ບາຍບາຍ.